ເຄີຍກິນແດ່ພີ່ນ້ອງເນາະ ໄມ້ໄລ່ນີ້ ແຊບແທ້ໃດ໋ ຈ້ຳກັບນ້ຳພິກກະປິ. ອັນນີ້ກະຊິແກ່ເບິດແຫຼະ ບັກນ້ອຍພີ່ນ້ອງເອີຍ ແຕ່ພໍດີກິນເທົ່ານີ້ ເພິ່ນແກ່ໄວໆ ພີ່ນ້ອງ. ມາ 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 ມາກິນນຳກັນ ພີ່ນ້ອງເອີຍ ມາ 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 ມາກິນນຳກັນ. ໜໍ່ໄມ້ຕົ້ມ. ນ້ຳພິກກະປິ. ໂດຍ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີຕອນເຊົ້າໆ ພີ່ນ້ອງເອີຍ ຕອນນີ້ກະ 5 ໂມງກວ່າໆ ແລ້ວເນາະພີ່ນ້ອງເນາະ ຕາເວັນກຳລັງຊິຂຶ້ນພີ່ນ້ອງເອີຍ ບ່າວພາມີຕື່ນເຊົ້າແດ່ ມື້ນີ້ກະຊິມາອຸ່ນຕົ້ມໜໍ່ໄມ້ເນາະພີ່ນ້ອງເນາະ ທີ່ວ່າເຮົາຕົ້ມໄວ້ຄືນນີ້ພີ່ນ້ອງເອີຍ ຊິມາດັງໄຟ ມື້ນີ້ຊິກິນຕົ້ມໜໍ່ໄມ້ຕອນເຊົ້າໆ ພີ່ນ້ອງເອີຍ ຖ້າໃຜຕື່ນນອນແລ້ວກະຢ່າລືມເບິ່ງຄລິບບ່າວພາມີເດີພີ່ນ້ອງເດີເນາະ ມື້ນີ້ຊິຕື່ນແຕ່ເຊົ້າແດ່ພີ່ນ້ອງເອີຍ ເພາະວ່ານອນບໍ່ຄ່ອຍຫຼັບປານໃດພີ່ນ້ອງເອີຍ ລຸກມາລ້າງກອຍພີ່ນ້ອງ ແລ້ວກະລຸກມາລ້າງກອຍ ລຸກມາເຮັດກິນເຂົ້າແຕ່ເຊົ້າເນາະ ກະຊິຫາຖ່າຍຄລິບພີ່ນ້ອງເອີຍ. ຊ່ວງນີ້ບ່າວພາມີກະຂໍຝາກພໍ່ໆ ແມ່ໆ FC ເນາະ ທຸກທ່ານເດີພີ່ນ້ອງເອີຍ ບ່າວພາມີລົງຄລິບຫຍັງກະຢ່າຟ້າວເລື່ອນຜ່ານເນາະ ຈັ່ງໃດກະເບິ່ງໃຫ້ກ່ອນ ຢ່າງບໍ່ເບິ່ງໃຫ້ກະເບິ່ງຈັກ 1 ນາທີພີ່ນ້ອງເອີຍ ເພື່ອຊິມີລາຍໄດ້ ແລ້ວກະຊ່ອຍເຫຼືອບ່າວພາມີອີກຊ່ອງທາງກະຄື ຊ່ອຍເຫຼືອເບິ່ງຄລິບເນາະພີ່ນ້ອງເນາະ ບໍ່ຂໍຫຍັງຫຼາຍພີ່ນ້ອງເອີຍ ຂໍແຕ່ເບິ່ງຄລິບ ແລ້ວກະບໍ່ຂ້າມໂຄສະນາພີ່ນ້ອງເອີຍ ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ໄປ ຕອນນີ້ກະຊິມາດັງໄຟ ແລ້ວກະບ່າວພາມີຊິຄ້າງໝໍ້ໜໍ່ໄມ້ໄວ້ກ່ອນພີ່ນ້ອງເອີຍ ເພາະໜ້າບ້ານໜ້າຊ່ອງບ່າວພາມີພີ່ນ້ອງເອີຍເນາະ ບັນຍາກາດຕອນເຊົ້າໆ ພີ່ນ້ອງເອີຍ ມື້ນີ້ຄືງຽບສະຫງັດແທ້ ພ້ອມບັນຍາກາດຝົນຕົກເນາະພີ່ນ້ອງເນາະ. ໂທ້ ກອຍບ່າວພາມີຊິໄດ້ຍົກແຫຼະ ສວຍໆ ພຸ້ນແຫຼະພີ່ນ້ອງເອີຍ. ຕອນນີ້ກະບັນຍາກາດເນາະ ເບິ່ງແດ່ພີ່ນ້ອງ ປາໂທ້ ບັນຍາກາດຊ່ວງເຊົ້າໆ ເບິ່ງແດ່ພີ່ນ້ອງ ມືດຝົນມາອີກແລ້ວພີ່ນ້ອງເອີຍ ໂອ້ ເນາະ ຝົນຕົກຕະຫຼອດພີ່ນ້ອງເອີຍ. ດັງໄຟກ່ອນເດີພີ່ນ້ອງເດີເນາະ ຕອນເຊົ້າໆ ປຽກແຕ່ເຊົ້າພີ່ນ້ອງເອີຍ ປຽກເພາະຫຍັງ ຍ່າງມາແຕ່ຕູບມາພີ້ ດັງໄຟກ່ອນ ຊິອຸ່ນອັນໜໍ່ໄມ້ພີ່ນ້ອງເອີຍ ທີ່ເຮົາຕົ້ມໄວ້ ຖ່າຍໄວ້ແລ້ວເນາະ ຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ. ດັງໄຟກ່ອນ ອັນນີ້ເຕົາໃຫຍ່ພີ່ນ້ອງເອີຍ ບໍ່ມີບ່ອນໄວ້ ກໍເລີຍມາໄວ້ເທິງນີ້ ແຕ່ກໍບໍ່ໄດ້ຖືກຝົນດອກເນາະ. ວິຖີຊີວິດໜຸ່ມລາວພີ່ນ້ອງ ບ້ານໆ ເຮົາ. ຊື້ກະບອງມາ. ໃຄແຕ່ມີຕູບນ້ອຍພີ່ນ້ອງເອີຍ ຊັ້ນແຫຼະ ບໍ່ມີບ່ອນດັງໄຟ. ຊິເອົາໄມ້ນີ້ອອຍກ່ອນ ໄມ້ແປກພີ່ນ້ອງເອີຍ. ຊິໜຶ້ງເຂົ້າກ່ອນເນາະ ຈັ່ງຊິອຸ່ນໜໍ່ໄມ້. ເຂົ້ານີ້ກໍໜຶ້ງຫຼາຍຢູ່ພີ່ນ້ອງເອີຍ ເພື່ອໄປກິນຢູ່ເຕົາຖ່ານ. ອັນນີ້ກໍຂີ້ຖ່ານເອື້ອຍນາຫັ້ນແຫຼະ ປົນກັນ. ຢູ່ກັບທຳມະຊາດພີ່ນ້ອງເອີຍ. ກິນໄປເນາະ ມີຫຍັງກໍກິນໄປ ສວຍໆກໍໄປຖ່າຍຄລິບ ກິນເຂົ້າແຕ່ເຊົ້າແຕ່ສ່ຽວພີ່ນ້ອງ. ເພາະວ່າມີມັກຊີວິດແບບບ້ານໆເຮົາຫັ້ນນະພີ່ນ້ອງ ມັກແບບ ບໍ່ມັກອັນນັ້ນ ແບບຕິດຫຼູເກີນກໍບໍ່ໄດ້ພີ່ນ້ອງເອີຍ ເພາະວ່າເຮົາສ່ຳນີ້ເນາະ ກິນຫຼູຢູ່ແພງກະຢູ່ແບບໃດກໍໄດ້ພີ່ນ້ອງ. ເພາະວ່າມີຊິໄປເອົານ້ຳຂ້າງໝໍ້ໜຶ້ງກ່ອນພີ່ນ້ອງເອີຍ. ປະໄວ້ນີ້ ອຸປະກອນດັງໄຟເຮົາ ຊິໜຶ້ງເຂົ້າກ່ອນພີ່ນ້ອງເອີຍ ຊິຂ້າງໝໍ້ໜຶ້ງໄວ້ກ່ອນ ໝໍ້ໜຶ້ງຄູ່ໃຈ ອັນນີ້ກໍບ່ອນໄວ້ຖ້ວຍໄວ້ບ່ວງເນາະ. ອັນນີ້ເສື້ອກັນຝົນພີ່ນ້ອງເອີຍ ຂ້າງໝໍ້ໜຶ້ງໄວ້ກ່ອນ ໜຶ້ງເຂົ້າຕອນເຊົ້າພີ່ນ້ອງເອີຍ. ພີ່ນ້ອງຈັກໜ້ອຍວ່າ ໂອ້ ບ່າວພາມີຄືໜຶ້ງເຂົ້າຫຼາຍແທ້ເນາະ. ອັນສາເຫດທີ່ວ່າໜຶ້ງຫຼາຍແດ່ພີ່ນ້ອງເອີຍ ເວລາອັນໜຶ້ງຕອນເຊົ້າ ແລ້ວຕອນແລງມີແຕ່ອຸ່ນເຂົ້າເຢັນພີ່ນ້ອງເອີຍ. ອັນນີ້ບ່ອນເຮັດຢູ່ຄົວກິນ. ນີ້ຫັ້ນບ່ອນໝ່າເຂົ້າພີ່ນ້ອງ ໝ່າໃສ່ອັນນີ້ເລີຍເນາະ. ມັນຫອມພີ່ນ້ອງເອີຍ ພື້ນທີ່ເຮົາມັນມີໜ້ອຍຫັ້ນນະ ພື້ນທີ່ມີຈຳກັດ ເຮົາບໍ່ມີທີ່ເຊາະເຂົ້າເດີພີ່ນ້ອງເດີ. ສະບາຍ. ສ່ວນນ້ຳມ່ວງເຮົາກະເອົາໄວ້ໃຊ້ພີ່ນ້ອງ ລ້າງຫັ້ນລ້າງນີ້ຄັກເດ້ ນ້ຳຊາວເຂົ້າເນາະ. ໄຫ້ກຸ້ມໆ ພີ່ນ້ອງເອີຍ. ປະມານນີ້. ເຂົ້າກ່ອນ ໜຶ້ງເຂົ້າໄວ້ພີ່ນ້ອງເອີຍ ເຂົ້າໜຶ້ງເພື່ອມື້ແລງເລີຍ. ເອົາເນາະພີ່ນ້ອງເນາະ ຫຼັງຈາກວ່າເຂົ້າບ່າວພາມີກະກິ່ນອາຍຫອມທວນໆ ພີ່ນ້ອງເອີຍເນາະ ເຂົ້າກຳລັງສຸກພີ່ນ້ອງເອີຍ ບໍ່ທັນໃຫ້ເບິ່ງຊ້ຳຕອນເຮົາສີດເຂົ້າເນາະພີ່ນ້ອງເນາະ. ເອົາ ບັດນີ້ບ່າວພາມີຊິໃສ່ເຂົ້າກ່ອນພີ່ນ້ອງເອີຍ. ໃສ່ເຂົ້າກ່ອນເດີພີ່ນ້ອງເອີຍ ບໍ່ມີຮອດຂວດພີ່ນ້ອງເອີຍ ເຂົ້າຫອມໆ ບໍ່ມີຮອດຕິບເຂົ້າເນາະພີ່ນ້ອງເນາະ. ຊິໃສ່ກະຕິກແດງ ເພາະວ່າອັນນັ້ນບ່າວພາມີ ດຽວປົງມາໜຶ້ງກ່ອນພີ່ນ້ອງ. ຊິຄ້າງໝໍ້ໜໍ່ໄມ້ຕໍ່ພີ່ນ້ອງເນາະ ອຸ່ນໝໍ້ໜໍ່ໄມ້ກ່ອນ ໝໍ້ຕົ້ມໜໍ່ໄມ້ ກິນຮ້ອນໆ ມັນຈັ່ງຄັກ. ໃສ່ເຂົ້າກ່ອນ ໜຶ້ງເພື່ອມື້ແລງຄືວ່າແຫຼະພີ່ນ້ອງເອີຍ. ໄປເຕົາຖ່ານກະຖືໄປພີ່ນ້ອງ ຊິວ່າກິນຮອດຫ້າຄົນ. ແດງໄວ້ ມວຍອັນແນວໃສ່ເຂົ້າກັບບໍ່ໄດ້ຊື້ພີ່ນ້ອງເອີຍ ໃສ່ກະໂຕກນີ້ແຫຼະ ມັນຢາກຕິດ. ຮ້ອຍເຂົ້າເຮົາ ຕິດໄວ້ພີ່ນ້ອງເອີຍ ລືມຕິບເຂົ້າຢູ່ເຕົາຖ່ານພີ່ນ້ອງ ເມົາແຕ່ຢາກມາ ອັນມື້ວານນີ້ກໍໄດ້ພີ່ນ້ອງເອີຍ. ອັນນີ້ໝໍ້ໜໍ່ໄມ້ເຮົາ ອຸ່ນໃຫ້ມັນຟົດກ່ອນ ກິນແບບຮ້ອນໆເນາະພີ່ນ້ອງເນາະ ມັນຈັ່ງແຊບນະ. ເອົາເນາະພີ່ນ້ອງເນາະ ເປີດພາບມາຕອນເຊົ້າໆ ພີ່ນ້ອງເອີຍເນາະ ບ່ອນເຮັດຢູ່ຄົວກິນ ບັນຍາກາດດີຄັກພີ່ນ້ອງ ແບບບ້ານໆເຮົາເນາະພີ່ນ້ອງເນາະ. ມາເບິ່ງຕົ້ມໜໍ່ໄມ້ບໍ່ພໍມີ ໂທ້ພີ່ນ້ອງ ເຂົ້າທ່າຄັກປານຫຍັງເນາະ ຕົ້ມໜໍ່ໄມ້ໄລ່ພີ່ນ້ອງເອີຍເນາະ ກັບບັນຍາກາດຝົນຕົກ ເຂົ້າກັນຄັກ. ໜໍ່ໄມ້ໄລ່ກັບໜໍ່ພີ່ນ້ອງເອີຍ ບັນຍາກາດ ເບິ່ງແດ່ ຝົນຕົກປ່ອຍໆ ພີ່ນ້ອງເອີຍ ບັນຍາກາດຊຸ່ມເຢັນຄັກເນາະ. ອັນນີ້ແມ່ນຂະມິ້ນພີ່ນ້ອງເອີຍ ບ່າວພາມີປູກ ຍັງແຕ່ອັນຕົ້ນນີ້ແຫຼະພີ່ນ້ອງເອີຍ ບໍ່ທັນເປັນໝາກ ກຳລັງຈໍດອກເນາະ. ມະເຂືອພວງແມ່ນບໍ່? ມະເຂືອເທດເນາະ ຫຼືວ່າອັນໝາກເລັ່ນແຫຼະພີ່ນ້ອງ. ປະ ເຮົາຊິພາໄປເກັບໝາກນອຍນຳກັນເນາະພີ່ນ້ອງເນາະ. ມື້ນີ້ຊິພາໄປເກັບໝາກນອຍກ່ອນ. ເບິ່ງບັນຍາກາດສວນບ່າວພາມີພີ່ນ້ອງ ຫຼັງຈາກວ່າເຮົາບໍ່ໄດ້ຄົວເພິ່ນເນາະ ມັນຊິປະມານນີ້ແຫຼະ ເຮັດໂຄກໆແດ່ພີ່ນ້ອງເອີຍ. ຕົ້ນຂະໜູນກໍໃຫຍ່ແຫຼະພີ່ນ້ອງ ເບິ່ງແດ່. ຍັງບໍ່ມີເວລາພີ່ນ້ອງເອີຍ. ນີ້ຜັກຂອກຜັກຄາດບ່າວພາມີ ເບິ່ງ ຮົກເບິດແລ້ວພີ່ນ້ອງເອີຍ. ເກັບກ່ອນ ເກັບກ່ອນ. ນີ້ ໝາກອັນນັ້ນພີ່ນ້ອງ ໝາກນອຍ ແບບຟ້າວໆເດີພີ່ນ້ອງເດີ. ມື້ນີ້ເອົາໄປລວກກິນກັບນ້ຳພິກເນາະ. ພີ່ນ້ອງເອີຍ ອັນນີ້ກໍຊິແກ່ເບິດແຫຼະ ເຈົ້າຂອງບໍ່ຄ່ອຍມີເວລາເຂົ້າສວນເນາະພີ່ນ້ອງເນາະ. ແກ່ນຳກະລາໄດ້ພີ່ນ້ອງເອີຍ. ມື້ວານນີ້ບ່າວພາມີກໍເກັບໄປຂາຍ. ໝາກບັກໃຫຍ່ພີ່ນ້ອງ. ນີ້ເນາະ ໝາກພໍດີກິນພີ່ນ້ອງ. ບ່າວພາມີຊິໄປຕຳຈ້ຳກິນກັບນ້ຳພິກເນາະ. ໝາກນອຍພີ່ນ້ອງເອີຍ ໝາກພໍດີກິນ. ໃຫ້ເບິ່ງມື້ກ່ອນຫັ້ນເດ້ພີ່ນ້ອງເອີຍ ໝາກຄວາມຫຼາຍໆ ບ່າວພາມີເກັບໄປຂາຍ. ນີ້ ສະພໍດີກິນເທົ່ານີ້ ເພິ່ນແກ່ໄວໆພີ່ນ້ອງ. ເບິ່ງໃນສວນນະພີ່ນ້ອງ ຮົກແລ້ວໄດ໋ບັດນີ້ ຕົ້ນຂະໜູນໃຫຍ່ເລີຍ. ດຽວຊິຖ່າຍແມ່ຕູ້ວີເບິ່ງຜັກຄາດເພິ່ນໃຫ້ມາປູກພີ່ນ້ອງ. ພໍໄດ້ເຂົ້າສວນພີ່ນ້ອງເອີຍ. ຜັກບວບກໍໂຊນນຳພຸ້ນແຫຼະ. ອັນນີ້ບ່າວພາມີເຮັດແນວພັນພີ່ນ້ອງເອີຍ ເບິ່ງແດ່ ຝົນຕົກ. ອາຫານເຊົ້າມື້ນີ້ພີ່ນ້ອງເອີຍ ດຽວຊິໄປເກັບມະເຂືອກິນກັບນ້ຳພິກກະປິກ່ອນເນາະ. ມະເຂືອນີ້ກຳລັງໝາກພີ່ນ້ອງ ນີ້ ເອົາໄວ້ໃຫ້ເພິ່ນໃຫຍ່ກ່ອນຈັ່ງຊິເກັບ. ອັນນີ້ກໍຈໍໝາກແລ້ວພີ່ນ້ອງເອີຍ ພຸດຊາບໍ ໝາກກະທັນ. ເບິ່ງພີ່ນ້ອງ ມະເຂືອ ບໍ່ໄດ້ເຂົ້າມາເຫິງແລ້ວພີ່ນ້ອງເອີຍ. ບ່າວພາມີຊິເກັບໄປກິນກັບອັນນັ້ນເນາະ. ເກັບໄປກິນກັບນ້ຳພິກພີ່ນ້ອງ. ມະເຂືອຂາວ ໜ່ວຍພໍດີກິນພີ່ນ້ອງ. ດຽວຊິເອົາມືດິດເອົາເນາະພີ່ນ້ອງ ເພາະວ່າບໍ່ພາມີຈັບກ້ອງ. ຕົ້ນມະກອກພີ່ນ້ອງເອີຍ ກຳລັງຈໍ່ໝາກເບິ່ງແດ່ ດົກແຮງພີ່ນ້ອງ ເປັນຊຸດທີສອງແລ້ວເນາະ. ອັນນີ້ຕົ້ນມະກູດພີ່ນ້ອງ ໃບມັນຢາກກູດພີ່ນ້ອງເອີຍ ໃຜມີວິທີແນະນຳແດ່. ມະເຂືອບໍ່ພາມີຕົ້ນນີ້ກຳລັງໝາກພີ່ນ້ອງ ນີ້. ໜໍ່ໄມ້ທີ່ວ່າເຮົາຕົ້ມໄວ້ເນາະພີ່ນ້ອງເນາະ ດຽວບໍ່ພາມີຊິແກະປອກກ່ອນ ກິນແບບບ້ານໆເຮົານີ້ແຫຼະພີ່ນ້ອງເອີຍເນາະ ບ້ານເຮົາກໍສ່ຳບ້ານເຮົານີ້ແຫຼະພີ່ນ້ອງ. ນີ້ ໜໍ່ໄມ້ໄລ່ ຄັກ. ມີໃຜເຄີຍກິນແດ່ພີ່ນ້ອງ ໜໍ່ໄມ້ໄລ່ນີ້ ແຊບແທ້ໃດ ຈ້ຳກັບນ້ຳພິກກະປິ. ມາເດີພີ່ນ້ອງເດີ ບໍ່ພາມີຊິປອກໃຫ້. ມາເດີ ມາເດີ ມາກິນນຳກັນເດີ. ຝົນຕົກບໍ່ໄດ້ໄປໃສພີ່ນ້ອງເອີຍ ອອກໄປຢູ່ຈັກໜ່ອຍ. ກິນເຂົ້າແລ້ວບໍ່ແລະພີ່ນ້ອງເອີຍ. ມື້ນີ້ຕື່ນເຊົ້າເປັນພິເສດມື້ນີ້. ເຮົາມີຫຼາຍເມນູກິນໄດ໋ພີ່ນ້ອງເອີຍມື້ນີ້. ຕັ້ງໃຈວ່າຊິເຮັດຄລິບໃຫ້ທຸກທ່ານໄດ້ເບິ່ງເນາະ. ໜໍ່ໄມ້ໄລ່ພີ່ນ້ອງເອີຍ. ຝົນຕົກລິນໆ ພີ່ນ້ອງເອີຍເນາະ. ສຽງຝົນຢາດໃສ່ສັງກະສີດັງປອກແປກປອກແປກຢູ່ພີ່ນ້ອງ. ເປັນຈັ່ງໃດເນາະ ທາງກຸງເທບຝັ່ງໄທເຮົາ ທາງຈັງຫວັດອື່ນໆນີ້ ຕົກຢູ່ບ້ານ ຄືບ້ານບ່າວພາມີຢູ່ບໍ່ພີ່ນ້ອງ? ອັນນີ້ບ້ອງໜໍ່ໄມ້ພີ່ນ້ອງ ບ່າວພາມີຊິໄປລ້າງເນາະ. ຫຼັງຈາກວ່າເຮົາຕົ້ມແລ້ວ ເຮົາກໍຕ້ອງໄປລ້າງ ເພາະວ່າມັນມີອັນນີ້ພີ່ນ້ອງ. ອັນນີ້ໜໍ່ໄມ້ ໜໍ່ມັນ ຫວານແທ້ໃດ໋ພີ່ນ້ອງເອີຍ ແບບນີ້ນະ. ວ້າ ໜໍ່ໃຫຍ່ຄັກພີ່ນ້ອງ. ຍິນແຕ່ສຽງຝົນ. ພີ່ນ້ອງເບິ່ງແດ່ ໜໍ່ໃຫຍ່ຄັກ. ມື້ນີ້ບໍ່ທັນຕິດໄມພີ່ນ້ອງເອີຍ ກໍເລີຍວ່າໄດ້ຍິນສຽງລົບກວນຫຼາຍແດ່ ເພາະວ່າຝົນຕົກເນາະ. ບ່າວພາມີຊິປອກເຂົ້າຕູ້ໄວ້ນຳພີ່ນ້ອງເອີຍ ແລ້ວກໍຊິແບ່ງກິນນຳເນາະ ເພາະວ່າມັນຫຼາຍເຕີບ. ເນົ່າແລ້ວ. ນີ້ພີ່ນ້ອງ ຫຼັງຈາກວ່າເຮົາລ້າງຮຽບຮ້ອຍເນາະ ບ່າວພາມີກໍຊິມາຕົ້ມໄຂ່ຕໍ່ພີ່ນ້ອງເອີຍ. ນີ້ເນາະ ຊິມາຕົ້ມໄຂ່ກິນກັບຕົ້ມໜໍ່ໄມ້ຂອງເຮົາ. ຂາດບໍ່ໄດ້ພີ່ນ້ອງ ປີ້ງປາທູ ແລ້ວກະປີ້ງແໜມ. ມາເດີພີ່ນ້ອງເດີ ມາກິນນຳກັນ. ນີ້ແມ່ນເມນູໜໍ່ໄມ້ຕົ້ມ ແລ້ວກະລວກໝາກບວບເນາະພີ່ນ້ອງເນາະ ໜຶ້ງໝາກບວບ ແຈ່ວກະປິ ແລ້ວກະໄຂ່ຕົ້ມ ແລ້ວກະມະເຂືອພີ່ນ້ອງ. ມາ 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 ມາກິນເຂົ້ານຳກັນ. ມາພີ່ນ້ອງ ບາດນີ້ບັນຍາກາດທາງຫຼັງ ຝົນຕົກເນາະພີ່ນ້ອງເນາະ. ມາເດີພີ່ນ້ອງເດີ ມາກິນເຂົ້ານຳກັນ. ພີ່ນ້ອງເບິ່ງແດ່ ໝາກບວບເຮົາ ພີ່ນ້ອງເອີຍ. ມາ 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 ມາກິນນຳກັນ. ແຊບຄັກ. ມະເຂືອ. ອັນນີ້ແໜມພີ່ນ້ອງ. ດຽວເອົາໄມຕິດປາກກ່ອນ ຢ້ານບໍ່ໄດ້ຍິນ. ໜໍ່ໄມ້ຕົ້ມ. ຫວານ. ໄຂ່. ມັນແຕກພີ່ນ້ອງເອີຍ. ຈະບອກວ່າເຂົ້າກັນຂະໜາດເນາະ ບັນຍາກາດຝົນຕົກ ກິນເຂົ້າ. ນ້ຳພິກກະປິ. ເນາະພີ່ນ້ອງ ລວກເອົາ. ຫວານ. ຕ້ອງຂໍອະໄພເດີພີ່ນ້ອງເດີ ຄລິບກິນນີ້ໄມຈ່ອປາກ ຊິມີສຽງດັງເນາະ. ໜໍ່ໃຫຍ່ຄັກ ໜໍ່ມາເລີ່ມເລີຍພີ່ນ້ອງ. ຫອມ. ຫວານ. ໄຂ່ຕົ້ມ. ເຂົ້າກັນຄັກ. ບໍ່ເຊື່ອລອງເຮັດເບິ່ງເດີພີ່ນ້ອງເດີ ແຊບ. ປາທູທອດ. ຫອມຄັກ. ລົດຊາດເຖິງໃຈພີ່ນ້ອງເອີຍ ລອງກິນເບິ່ງ. ໜໍ່ໄມ້ຂາວໆ ຫວານ. ແຊບ. ກິນຜູ້ດຽວກໍເຫງົາເນາະພີ່ນ້ອງເນາະ ບໍ່ມີໝູ່ກິນນຳ. ຈັ່ງໃດພີ່ນ້ອງເອີຍ. ຫຼຽວໜ້າຫຼຽວຫຼັງ ກິນຫຼຽວຊ້າຍ ກິນຫຼຽວຂວາບໍ? ກິນຜູ້ດຽວພີ່ນ້ອງເອີຍ. ຢູ່ເຮືອນໃໝ່ທາງຫຼັງ. ຝູງບິນຕ່ຳ ແຂກບໍ່ໄດ້ຮັບເຊີນ. ວານນີ້ໄປກິນອັນກ້ອຍກຸ້ງຢູ່ກັບສາວລາຕີພີ່ນ້ອງ. ປານໃດເນາະພີ່ນ້ອງເນາະ. ກິນຜູ້ດຽວ. ຖ້າມີປົ່ນປາເນາະພີ່ນ້ອງເນາະ ປົ່ນກົບ ໂອ້ ແຮງເຂົ້າກັນຄັກ ຕົ້ມໜໍ່ໄມ້ນີ້ ມັນຫອມ. ເບິ່ງແດ່ພີ່ນ້ອງ ຍັງຫຼາຍເຕີບເນາະພີ່ນ້ອງເນາະ. ອີ່ມພີ່ນ້ອງເອີຍ ບາດນີ້. ເອົາ ກິນຜູ້ດຽວເນາະພີ່ນ້ອງເນາະ ມັນເຫຼືອກໍເກັບໄວ້ລະຫວາເນາະ. ນີ້ ເຫຼືອກໍເກັບໄວ້ພີ່ນ້ອງເອີຍ ເອົາໄວ້ກິນບັດຢາກອີກພີ່ນ້ອງເອີຍ. ຍັງຫຼາຍຢູ່ ກະຊິປະມານນີ້ນະພີ່ນ້ອງເນາະ. ຕື່ນແຕ່ເຊົ້າ ຫຼັງຈາກກິນເຂົ້າແລ້ວກະຊິອອກໄປນອກພີ່ນ້ອງເອີຍ. ຄລິບນີ້ກະພຸ້ນແຫຼະ ສວຍໆ ພຸ້ນແຫຼະ ຈັ່ງຊິໄດ້ລົງພີ່ນ້ອງເອີຍ ເພື່ອເຮົາຊິໂຫຼດຄລິບໄດ້ພີ່ນ້ອງເອີຍ ເພາະວ່າໄວຟາຍເຮືອນບ່າວພາມີຫັ້ນ ມັນມີບັນຫາພີ່ນ້ອງ ອີກ 4-5 ມື້ຈັ່ງຊິໄດ້ເນາະ. ຈັ່ງໃດກໍຝາກໃຫ້ເດີພີ່ນ້ອງເດີເນາະ ຝາກເປັນກຳລັງໃຈໃຫ້ທາງບ່າວພາມີແດ່ພີ່ນ້ອງເອີຍ. ຢ່າລືມເບິ່ງຄລິບໃຫ້ ແລ້ວກໍຝາກກົດໄລກົດແຊເນາະ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງ. ຊ່ວງນີ້ກໍເປັນໄວລຸ້ນສ້າງໂຕພີ່ນ້ອງເອີຍ ສ້າງຕົວເນາະ. ເຮືອນທາງຫຼັງກໍຍັງບໍ່ແລ້ວ ມີລົດວີໂກ້ພ້ອມພີ່ນ້ອງ. ລົດວີໂກ້ກໍອີ່ຕົນເພິ່ນຢູ່ພີ່ນ້ອງເອີຍ ອີ່ຕົນແບບໃດ? ຜ້າຢາງບໍ່ພໍພີ່ນ້ອງເອີຍ ງົບບໍ່ພໍ ຊື້ຜ້າຢາງອັນມາປົກຂ້າງຫຼັງ ພຸ້ນແຫຼະ ໄດ້ເງິນພຸ້ນແຫຼະພີ່ນ້ອງເອີຍ ຈັ່ງຊິຊື້ມາປົກ ອີ່ຕົນເພິ່ນ ພໍຕັ້ງແຕ່ທາງໜ້າພີ່ນ້ອງເອີຍ ພໍແຕ່ປົກທາງໜ້າເນາະ ກໍເລີຍວ່າອັນ ຍັງບໍ່ໄດ້ປົກຂ້າງຫຼັງພີ່ນ້ອງເອີຍ ໂດຍ ທາງໜ້າແມ່ນປົກຮຽບຮ້ອຍແລ້ວເນາະ ຊ່ວງນີ້ລະດູຝົນເນາະ ອີ່ຕົນເພິ່ນຢູ່ພີ່ນ້ອງເອີຍ ແລະກໍຮັກສາເພິ່ນພີ່ນ້ອງເອີຍ ເພາະວ່າເຮົາຍັງບໍ່ມີບ່ອນຈອດເນາະ ກໍເລີຍວ່າຈອດທາງໜ້າເຮືອນກ່ອນ. ຈັ່ງໃດກໍຝາກຢູ່ເດີພີ່ນ້ອງເດີເນາະ ສຳລັບຄລິບນີ້ກໍຝາກກົດໄລກົດແຊພີ່ນ້ອງ ແລ້ວກໍບໍ່ຂ້າມໂຄສະນາເນາະ ຂອບບຸນຂອບຄຸນພໍ່ໆແມ່ໆເບິດທຸກທ່ານພີ່ນ້ອງເອີຍ ທີ່ໃຫ້ກຳລັງໃຈບ່າວພາມີແຕ່ຕົ້ນຈົນຈົບຄລິບເນາະ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເອີຍ. ລູກຊາຍຜູ້ນີ້ ຫຼືວ່ານ້ອງຊາຍຫຼານຊາຍຜູ້ນີ້ ເອົາຄລິບຫຍັງລົງໄປກໍຝາກເບິ່ງໃຫ້ແດ່ເດີພີ່ນ້ອງເດີເນາະ. ຖ້າຮັກແພງກໍຄືເບິ່ງໂຄສະນາໃຫ້ເນາະພີ່ນ້ອງເນາະ ເວລາເຫັນໂຄສະນາແລ້ວບໍ່ຢາກໃຫ້ຂ້າມພີ່ນ້ອງເອີຍ ຂອບບຸນຂອບຄຸນ. ຊ່ວງນີ້ກໍເຮັດເຮືອນພີ່ນ້ອງເອີຍ ມີເທົ່າໃດກໍຊື້ໄປທີລະເລັກທີລະໜ້ອຍພີ່ນ້ອງເອີຍ. ບ່າວພາມີຫັ້ນ ຊ່ວງນີ້ຫັ້ນ ສາເຫດທີ່ບໍ່ໄດ້ໄປໃສ ບໍ່ໄດ້ໄປຫຼິ້ນ ງົດຫຼິ້ນງົດທ່ຽວເນາະພີ່ນ້ອງເນາະ ຕັດໝູ່ຕັດພວກ ທຸກສິ່ງທຸກຢ່າງ ບ່າວພາມີບໍ່ໄດ້ໄປໃສພີ່ນ້ອງເອີຍ ມີແຕ່ຢູ່ໃນຄອບຄົວ ແລ້ວກະເຮັດຄລິບເນາະ. ແລ້ວກະຖ້າພໍ່ໆແມ່ໆທຸກທ່ານເນາະ ເຫັນຄລິບບ່າວພາມີໃນແອັບຟ້າເນາະພີ່ນ້ອງເນາະ ຫຼືວ່າເພຈນັ້ນແຫຼະ ກະຝາກຢູ່ເດີພີ່ນ້ອງເດີເນາະ ຝາກຕິດຕາມແດ່ພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ ອາດຈະເຮັດຄອນເທັນກັບສາວແຫຼມນ້ອຍພີ່ນ້ອງເອີຍ. ບາງເທື່ອກະເຮັດຄອນເທັນໃນອັນແອັບຟ້າແຫຼະພີ່ນ້ອງ ກະຊິເຮັດຄອນເທັນເນາະ ກໍບໍ່ໃຫ້ຖືສາພີ່ນ້ອງເອີຍ ເພາະວ່າມັນເປັນຄອນເທັນ ເຮັດຄອນເທັນລົງພີ່ນ້ອງເອີຍ. ໂດຍ ຖ້າວ່າໃນແອັບແດງນີ້ ບ່າວພາມີກະສຸພາບຮຽບຮ້ອຍ ກໍຄືພີ່ຄືນ້ອງເຫັນນີ້ແຫຼະ ບໍ່ໄດ້ເປັນຄົນແບບນັ້ນດອກພີ່ນ້ອງເອີຍ. ທຸກຢ່າງຄືເຮັດໃນແອັບຟ້າ ກໍຄືເປັນການສະແດງເນາະພີ່ນ້ອງເນາະ ເວົ້າຈາກະເປັນການສະແດງພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນ ຝາກໃຫ້ເດີພີ່ນ້ອງເດີເນາະ. ຊື່ຊ່ອງແມ່ນອັນ ບ່າວພາມີແຟນເພຈພີ່ນ້ອງເອີຍ ຝາກແດ່ເນາະ ຝາກໄປຕິດຕາມແດ່ເດີພີ່ນ້ອງ. ໂດຍ ໄປ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ຝົນຕົກແຮງແລ້ວເນາະ ຊິອອກໄປນອກພຸ້ນແຫຼະພີ່ນ້ອງເອີຍ. ສຳລັບຄລິບນີ້ ຖ່າຍຕັ້ງແຕ່ 4 ໂມງມື້ຄືນນີ້ຈົນຕອນເຊົ້າພີ່ນ້ອງເອີຍ. ໂດຍ ໄປ ສຳລັບມື້ນີ້ໄປແລ້ວພີ່ນ້ອງ ສະບາຍດີ.